ໂອ້ ຢູ່ພຸ້ນກໍຫຼາຍ. ເອົາລູກ ເກັບເອົາເລີຍ ຖືເກີບດີໆ. ສະບາຍດີທ່ານຜູ້ຊົມແດ່ລູກ ກິນເທື່ອໜ້າແລ້ວບໍ່ຕ້ອງຖິ້ມເດີແບບນີ້ເດີ. ຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວເນາະ ກໍຖືວ່າສອນໃຫ້ເຂົາເຈົ້າຮູ້ຈັກອະນາໄມສະອາດ ເກັບຂີ້ເຫຍື້ອພີ່ນ້ອງເອີຍ. ນີ້ລູກ ອັນນັ້ນນະ ເອົາອອກແມ່ນລູກ ເສື້ອນະ. ເພາະເຂົາເຈົ້າຢາກກິນເປັບຊີ ຢາກກິນຂະໜົມ. ໂດຍ ສາວຕິກກໍມາແລ້ວ. ບ່າວດຳຈຶ່ງສອນໃຫ້ເຂົາເຈົ້າຮູ້ຈັກ ກ່ອນທີ່ຈະໄດ້ກິນຫຍັງຕ້ອງສອນເຮັດວຽກກ່ອນເນາະ. ເອົ້າ ບຸນຫຼອດກໍເກັບເນາະ. ໃຫ້ລູກ ເອົາເສື້ອຕົວນັ້ນ ເອົາໄໝ ເສື້ອຕົວນັ້ນໃສ່ເລີຍ. ຖິ້ມເລີຍລູກ ເພາະມັນອ້ວຍລະ. ໂອ້ ອ້າຍບຸນຫຼອດພຸ້ນ ອ້າຍບຸນຍົງຢູ່ເທິງພຸ້ນ. ໄປຫາອ້າຍຕິກພຸ້ນນະລູກ ຫາອ້າຍຕິກພຸ້ນບາດນີ້. ໂດຍ ນີ້ໆ ໂຕນີ້ເກັບໝົດເລີຍເດ້ ເຂົາມາຖິ້ມນີ້ນະ ຖົງຢາງຫັ້ນນະ ເກັບມາໝົດເລີຍລູກ. ໂອ້ ໄດ້ຫຼາຍເຕີບແລ້ວເດ້ ເຕົ້ານ້ອຍນັ້ນນະ ໂນ່ນເນາະ. ໄປ ເອົາໃສ່ນັ້ນເລີຍລູກ. ລູກກໍໄດ້ຫຼາຍ. ບຸນຫຼອດເພິ່ນກໍເຮັດນຳເຂົາເຈົ້າເດ້ພີ່ນ້ອງເອີຍພຸ້ນ. ເພາະເບິ່ງແມວນອນກິນ. ຢູ່ໃສ? ນີ້ ໂອ້ ແມວນອນ. ໂອ້ ໝານລູກອີກແລ້ວເນາະ ແມວມີລູກອີກພີ່ນ້ອງເອີຍພຸ້ນເນາະ. ເບິ່ງເດີ ພວກລູກຕ້ອງຮັກເອົາເດີ ບໍ່ຕ້ອງພາກັນຂ້າເດີ. ເອົາ ລູກກໍຫຼິ້ນເອົາ. ເຮົາຢອກຫຼິ້ນໄດ້ ຜູ້ໃດຂ້າແລ້ວເຂົາວ່າບາບ ມັນຈະບໍ່ດີເດີ. ຢ່າເຮັດແບບອັນອີມຸກເດີ ອີມຸກມາກໍສອນ ບໍ່ຕ້ອງເຮັດ ມັນບໍ່ດີ. ອີພໍ່ນຳບອກວ່າມັນບໍ່ດີ ມັນບາບ ເຂົາວ່າຄົນຊົ່ວຊີ້ເດີ. ຄັນເກີດລູກໃຫຍ່ມາແລ້ວຫຼິ້ນໄດ້. ມາບາດນີ້ ອີພໍ່ພາໄປຖອກຖິ້ມກ່ອນເນາະ. ເຮີ້ຍ ເກັບມາເລີຍ ເກັບມາເລີຍ. ເກັບມາເຕັມໆເລີຍ ພໍ່ພາໄປຖອກຖິ້ມບາດນີ້ ເອົາມາໝົດເລີຍເດີ. ພີ່ນ້ອງ ທາງນີ້ກໍແມ່ນສາວຕິກ ພີ່ນ້ອງເອີຍ. ໂອ້ ຄັກໆໆ ສາວຕິກກໍຮ່ວມຂະບວນການນຳມື້ນີ້. ໂດຍ ຈັກບໍ່ຮູ້ເລີຍ. ນີ້ ສາວຕິກເພິ່ນກໍເກັບແລ້ວ. ເທື່ອໜ້າບໍ່ຕ້ອງຖິ້ມແບບນີ້ ມັນອ້ວຍ ມັນເໝັນເນາະ. ມັນເໝັນເລີຍ ອີມີ ມີເນາະ. ບອກວ່າໃສ່ເປົາ ເປົາຖິ້ມແລ້ວກະ ເປົາເຕັມແລ້ວກະໄປຖິ້ມຢູ່ພຸ້ນ. ອ້າຍຊິພາໄປຖິ້ມເດີ ມື້ໜຶ່ງເດີ. ເນາະ ປະແລ້ວເໝັນແທ້ເນາະ. ເໝັນ ອັນນີ້ກໍເຂົາປະໄວ້ນີ້. ສາວຕິກກໍຊ່ວຍນຳພີ່ນ້ອງເອີຍ. ໂດຍ ລູກໜັກເດີ. ມັກຊັ້ນຊິພາເຂົາເຈົ້າໄປຖິ້ມກ່ອນເດີ. ມາ ນ້ອງເຕັມແລ້ວແມ່ນ້ອງ. ເຕັມແລ້ວ. ໄປລູກ ອັນແບກໄປແລ້ວ ມື້ໜຶ່ງມາຫາອີຕິກຕື່ມເນາະ ແລ້ວເກັບຕື່ມ. ໄປພຸ້ນ ໄປຫານ້ອງເຕົ້າໄປ. ອີພໍ່ຊິສອນບ່ອນໄປຖິ້ມ. ນ້ອງນົກ ມີເປົາບໍ່? ມາໃຫ້ອັນນ້ອງຕິກ ອັນເກັບຢູ່ໃນຖາດເລີຍ. ນີ້ຮະ ເອີຍ ນົກຈະມາເດ້ ເອົາເປົາມາໃຫ້. ໂອ້ ເຕັມແລ້ວນີ້ນະເນາະ. ພຸ້ນໆ ຂຶ້ນໄປເທິງພຸ້ນລູກ ຂຶ້ນໄປເທິງພຸ້ນ ຂຶ້ນໄປເທິງ. ໂອ້ ອ້າຍບຸນຫຼອດກໍມານຳພີ່ນ້ອງເອີຍ. ລຸຍ ສູ້ຕາຍລູກເອີຍ. ພໍ່ກໍບໍ່ປະໂຫຍດປະໂຫຍຫຍັງ. ພໍ່ລູກອຸ້ມບຸນຫຼອດໄດ້ ລູກອຸ້ມບຸນຫຼອດໄດ້ເລີຍ. ໄປ ຊິສອນເຂົາເຈົ້າໄປຖິ້ມພຸ້ນ. ໂອ້ ລູກ ໄປ ເອົາໄປຖິ້ມພຸ້ນ ເພາະວ່າຖິ້ມນີ້ມັນເໝັນຄືເກົ່າ. ໄປ ໄປລູກ ເປ້ໄປພຸ້ນເລີຍ. ອີພໍ່ພາໄປຖິ້ມພຸ້ນ. ອັນນີ້ນີ້ແມ່ນລົດເຂົາເຈົ້າຍັງ ອັນນັ້ນວ່າຊິມາດຸດພີ່ນ້ອງເອີຍເນາະ ຊິໃສ່ລົດດຸດໄປເລີຍ. ເຂົາເຈົ້າຊິມາປັບດິນຕື່ມເນາະ. ແຕ່ວ່າຫຼັກໆແລ້ວກໍພາກັນກວດຈຳນວນໜຶ່ງແລ້ວລະ. ບາງເທື່ອກໍອາດຈະໃຫ້ເຂົາເຈົ້າອັນນັ້ນເລີຍໂດຍ. ລູກມານຳຫຼັງ. ລູກ ໂຕ ປໍ ສະ ສະຫຼະອາ ເປັນຫຍັງ? ປາ ປໍ ອາ ປາ. ເຢ້ ເກັ່ງໆ. ກໍ ສະ ສະຫຼະໄອ ເປັນ ກໍ ກໍໄອ ກໍໄອ ໄກ່. ເກັ່ງ. ໂອ້ຍ ຍັງ ປໍ ສະຫຼະອູ ເປັນ ປໍ ອູ ປູ ເກັ່ງ. ນີ້ຂີ້ເຫຍື້ອເຮົາມາຖິ້ມນີ້ລູກເອີຍເດີ. ເອົາມາຈູດຖິ້ມນີ້ພີ່ນ້ອງເອີຍ. ແລ້ວຖອກເດີລູກ ຖອກໆ ເອົາເປົາຄືນຄືເກົ່າເດີ ເຮົາໄປເກັບຕື່ມເດີ. ນີ້ພີ່ນ້ອງເອີຍ ສອນ ໂດຍ ໂດຍ ລູກຮອດແລ້ວ. ເອົາ ເກັ່ງ ລູກໄປເອົາໄອ້ຕິກເກັບຕື່ມເດີລູກເດີ. ແລ້ວເຮົາເຮັດແລ້ວ ແລ້ວເຮົາກໍໄປເກັບອັນ ເຮົາອອກຕະຫຼາດເນາະ. ນີ້ ເອົາຖອກລູກ ນີ້ແຫຼະ ຂີ້ເຫຍື້ອເທື່ອໜ້ານະ ພາກັນເກັບໄດ້ແລ້ວກໍພາກັນມານີ້ ແນວນີ້ແຫຼະລູກເດີ. ນີ້ພີ່ນ້ອງເອີຍເນາະ ສອນເຂົາເຈົ້າ ບາດນັ້ນກໍຊິມາປູກ ພີ່ນ້ອງເອີຍເນາະ. ໂດຍ ຍັງພຸ້ນ ໂອ້ ໃຫ້ມັນໝົດ ໂອ້ ພຸ້ນ ໂອ້ ພີ່ນ້ອງ ໂດຍ ມາເບິ່ງແລ້ວເຂົາເຈົ້າຍັງຮຽນໄດ້ ຊິພະຍາຍາມເອົາລົດຂຶ້ນໄປປັບເທິງ ໃຫ້ມັນເປັນບ່ອນຮຽນໄວໆ ພີ່ນ້ອງເອີຍ. ໂດຍ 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 ໂດຍລູກ ພະຍາຍາມໃຫ້ມັນໄວເທົ່າທີ່ຈະໄວໄດ້ພີ່ນ້ອງ ເພາະວ່າຈະເຮັດເປັນໂຮງຮຽນເຂົ້າໃຫ້ໄດ້ພີ່ນ້ອງເອີຍ. ລູກ ຢ່າ ກໍ ສະຫຼະອາ ສະຫຼະໄອເປັນຫຍັງລູກ? ກໍໄອ ປໍ ສະຫຼະອາເດ້ລູກ ເປັນ ໂດຍ ຢ່າ ປໍ ສະຫຼະອາເປັນຫຍັງ? ປໍອາ ປໍອາ ປາ. ເກັ່ງ ນີ້ຍັງໄດ້ ໂອ້ ສຸດຍອດ ບໍ່ເຫຼືອພີ່ນ້ອງເອີຍ. ນີ້ແຫຼະ ພາເຂົາເຈົ້າເຮັດວຽກແລ້ວກໍຮຽນໄປນຳ. ອັນນີ້ແມ່ນ ອັນລູກນີ້ໄດ້ຈັກເປົານີ້ລູກ? ອັນນີ້ຈັກເປົານີ້? ບໍ່ແມ່ນສາມ ອັນນີ້ແມ່ນອັນດຽວ ເຂົາເອີ້ນວ່າຫຍັງ? ສ່ຳນີ້ນະ ນີ້ນະ ບໍ່ ຢ່າເບິ່ງມືພໍ່ຢ່າ ນີ້ ອັນນີ້ແມ່ນເລກຫຍັງນີ້? ເລກ 1 ໜຶ່ງເປົາ ເກັ່ງ ໜຶ່ງເປົາ ພີ່ນ້ອງເອີຍ ຄ່ອຍພັດທະນາເຂົາ ບ່າວບຸນນຳຈະເຮັດໃຫ້ເຂົາເຈົ້າຮຽນໃຫ້ໄດ້ເນາະ. ໂດຍ ໂດຍ ໃສ ໂອ້ ໂດຍ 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 ມັນກົດ ໂດຍ ມັນໜາວເດ້ ເນາະ ມັນໜາວເນາະ. ໂອ້ຍ ຂໍໂທດລູກ ໄປ ເຂົ້າໄປພຸ້ນ ເຈັບ ໂອ້ຍ ອ້າຍບຸນຫຼອດຂ້ອຍນີ້ນະເນາະ ນີ້ ນີ້ ກັດບານີ້ໝົດແລ້ວລູກເອີຍ ແມ່ ໂອ້ ສອນເຂົາເຈົ້າຮູ້ບ່ອນໄປຖອກລະບາດນີ້ ບ່ອນເກັບແລ້ວກໍໄປຖອກ. ໂດຍ ນີ້ເປັນໝາກດີກວ່າ ເປັນໝາກນະ ຄືເຂົ້າຫໍ່ລູກ ເຂົ້າຫໍ່ກິນໄດ້ ໄດ້ ມັນຂົມ ເປັນຢາເດ້ ເປັນຢາ ໂດຍ ເປັນຢາລູກ. ໄປບາດນີ້ ໂອ້ ສາວຕິກເກັບກ້ຽງໝົດເລີຍພີ່ນ້ອງ ປ້າ ເກັ່ງຂະໜາດເລີຍສາວຕິກນະ. ແມ່ຊິເຊື່ອແມ່ໄປແລ່ນ ເນາະ ເພິ່ນຍັງເກັບຊະໝົດເນາະ ເຮົາໄປຈູດເພິ່ນເອົາເດີ ມັນເໝັນ ນີ້ຂ້າງຫຼັງ. ໂດຍ ເຂົ້າມາເກັບລູກ ນີ້ ໝໍຊິໄດ້ກິນແລ້ວ ໝໍຊິກິນຂະໜົມແລ້ວນີ້ ອັນນີ້ນີ້ ເກັບອັນນີ້ລູກ ອັນນີ້ ເກັບອັນນີ້ ລູກຮ້ອນ ໂອ້ ຮ້ອນກໍອົດເອົາ ມື້ນີ້ກໍໄດ້ກິນຂະໜົມແລ້ວລູກ ນີ້ກໍໄດ້ກິນຂະໜົມ ແລ້ວກຽມເຄື່ອງອີ່ພໍ່ ນ້ຳມີແລ້ວ ນ້ຳມີແລ້ວ ພໍພາອາບນ້ຳແລ້ວເຮົາໄປອອກຕະຫຼາດ. ຈະຍິ້ມລູກ ເຫັນໄໝ ອ້າຍບຸນຫຼອດ ລູກ ລົງມາອີກໄປ ມາໃຫ້ພໍ່ໄປ ມັນຈະຍິ້ມ ໄດ້ຊື້ຂະໜົມໃຫ້ອັນບຸນຫຼອດເດ້ພີ່ນ້ອງເອີຍ ພໍ່ເພິ່ນກໍເຮັດນຳເດ້ ເພິ່ນມາກິນຂະໜົມແບບໃດກໍນ້ອງ? ໄປເລືອກນຳກັນເນາະ ນ້ອງກໍອອກໄປນຳກັນເນາະ. ເກັ່ງໆ ພີ່ນ້ອງເອີຍ ເພິ່ນໝົດແລ້ວ ຊື້ກໍຊື້ ຊື້ກໍຊື້. ອັນນີ້ໄວ້ໃຫ້ເປັນກະຕ່າຂີ້ເຫຍື້ອເດີ. ເຕັມແລ້ວກໍເອົາໄປຮອກຖິ້ມເດີ. ໂດຍ ແມ່ນແຫຼະ ຄັນເຮົາເຮັດຈັ່ງນັ້ນແລ້ວ ເຮົາຈະບໍ່ໄດ້ເກັບຫຼາຍຄືແນວນີ້. ແນ່ ເຕົ້າລູກ ເກັບແມ່ຖົງຂະໜົມນັ້ນ ແນ່ ລຸ່ມຫັ້ນນະ ນ້ອງພັບ ພັບໃຫ້ອັນ ພັບມາຕໍ່ໜ້ອຍເດີ. ບໍ່ຖ້າຖິ້ມບັດນີ້ ມັນອ້ວຍເໝັນ. ສາວຕິກລະກະຮູ້ພັດທະນາເດ້ ພໍເຮັດໄດ້ລະຂວດອອກມາໝົດ. ມານັ້ນເອົາຜ້າມາຖາງ ຢ່າຈິ້ມອອກເດີນ້ອງເດີ ຄັນບໍ່ຖາງລະມັນຊິໃຫຍ່ຂຶ້ນ ໃຫຍ່ຂຶ້ນ. ປັນກະໄດ້ຕິກ ແນ່ນອນນີ້ນັ້ນລະ ຈົງແຕ່ກົກໄມ້ເຍີະ. ກົງແຕ່ກົກໄມ້ເຍີະຫັ້ນເອົາ. ຄືມອງເຮືອນຫັ້ນນີ້ຟັນ ຄັນບໍ່ຟັນລະມັນມີໂຕແຊ່ງ. ແຕ່ນ້ອງເຂົາເບິ່ງຜ້າບໍ່ເຫັນ ເດັກນ້ອຍໄປເຮັດ ຜ້າກະເດັກນ້ອຍເອົາໄປຖິ້ມໝົດພີ່ນ້ອງເອີຍ. ປໍ ເອົາຖ້ວຍຮີດເຂົ້າໄປແລ່ນຫີນນີ້. ໂອ້ ມີຖ້ວຍເນີ. ໂອ້ ເບິ່ງ ເອົາອອກມາລ້າງ ເອົາອອກມາລ້າງ ນາ ເທື່ອຍັງດີຢູ່ເນີ ດີບໍ່? ດີ ອ້າຍ ເບິ່ງດູ ເບິ່ງ ແນ່ ໂອ້ ດີ ອີຫວາດແນ່ ອີຫວາດ ປ້າ ເຂົາໄປຕົ້ມເດີນີ້ນະ ນີ້ ເອົາໄຟ ເອົາ ອີຫວາດແມ່ນບໍ່? ເອີ ປ້າ ບໍ່ດີເນາະ ອີຫວາດນີ້ເນາະ ເອົາໄວ້ເນາະ ເອົາໄວ້ໄປລ້າງໄວ້ ນຳມາ ລູກ ລູກເຕັມແລ້ວເດີ ລູກເຕັມແລ້ວໄປຖອກຢູ່ພຸ້ນ ເຫັນບໍ່ ບ່ອນອີ່ພໍ່ພາອັນຈຸອັນເອື້ອຍໄປຖອກນະ ເອີ ໄປຖອກພຸ້ນເລີຍເດີ ໝົດແລ້ວ ຍັງທາງ ໂອ້ ທາງນີ້ກໍໝົດແລ້ວ ພຸ້ນບາດນີ້ ອອກໄປທາງລົດພຸ້ນບາດນີ້ ນີ້ເນາະ ເນາະ ອອກໄປທາງນີ້ ນີ້ ອອກແລ້ວກໍແລ້ວແຫຼະບາດນີ້ ໄປພຸ້ນ ມາ ມາ ອີ່ພໍ່ເຈ້ຍມາ ມາ ມາ ອີ່ພໍ່ເຈ້ຍມາລູກມາ ມາ ອີ່ພໍ່ເຈ້ຍມາ ມາເຈ້ຍຂ້າງຫຼັງ ເອີ ເອີ ນີ້ ໄປ ໄປເກັບອອກພຸ້ນເລີຍເນາະ ໃຫ້ພໍ່ອຸ້ມເອົາເນາະ ໂດຍລູກ ບຸນຫຼອດໄດ້ອຸ້ມແລ້ວພີ່ນ້ອງເອີຍ ຕິດແລ້ວ ບາດນີ້ບໍ່ຕ້ອງພາກັນເອົາອັນສະຕິກທາໜ້າເດີ ທາໜ້າໄອ້ບຸນຫຼອດນະເດີ ບໍ່ແມ່ນ ຜູ້ໃດທາ? ຈອມ ໂອ້ ລູກບໍ່ທາໃສ່ໃຫ້ນ້ອງເດີບາດນີ້ເດີ ພໍ່ລູກບໍ່ຈອມມາຫາ ໂດຍ ແນ່ເຕົ້າລູກ ອັນນັ້ນແມ່ນ ເອົາແມ່ນເກີບ ເກີບພຸ້ນ ເກີບ ເກີບ ເອົາມາເລີຍ ອັນນັ້ນເປັນຂີ້ເຫຍື້ອໝົດແລ້ວນະ ເກີບ ໃສ່ ນີ້ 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 ພີ່ນ້ອງ ຈະໄດ້ ເຂົາຈະເອົາຜ້າຖາງກ່ອນ ຖາງອະນາໄມ ຕົວນ້ອຍນີ້ ຖາງອະນາໄມໝົດພີ່ນ້ອງ ເພາະມັນສະອາດເນາະ ຈູດເຮົາ ຄືວ່າແຫຼະພີ່ນ້ອງ ເຮົາຈະເນັ້ນຮັກສາປ່າໄມ້ ເຮົາຈະບໍ່ຈູດ ໄປອອກໄປນອກພຸ້ນບາດນີ້ ໂອ້ ເຕັມແລ້ວນີ້ ຖ້າ ນ້ອງຮູ້ບໍ່ ໄປຖອກນະ ເອີ ໄປຖອກຢູ່ອັນພຸ້ນ ຢູ່ກົກໄຮ່ ຢູ່ກົກອັນນັ້ນພຸ້ນເດີ ກົກເປື່ອຍເດີ ໂດຍ ຈະຈິມນີ້ ແນ່ໆໆ ຖົງຢາງຫັ້ນນະລູກ ນີ້ໆໆ ຖົງຢາງ ນີ້ໆໆ ນີ້ ເຫັນບໍ່? ລູກຈອບ ນີ້ລູກ ຖົງມີໄດ້ລູກ ນີ້ ຖົງນ້ອຍນີ້ໄດ້ລູກ ເອີ ເກັ່ງ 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 ເອີ ເກັບເອົາເລີຍ ນີ້ລູກ ໂຕນີ້ໄດ້ ນີ້ ກ່ອນຊິໄດ້ກິນຂະໜົມຕ້ອງຈັ່ງຊີ້ແຫຼະລູກເອີຍ ນີ້ລູກ ຈົກເອົາຢູ່ໃນເດີລູກ ນີ້ ພຸ້ນ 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 ຢູ່ໃນເຫຼັກຫັ້ນນະ ເອີ ອັນນີ້ເປັນ ລູກ ໂອ້ ຈົກບໍ່ໄດ້ນະ ໄດ້ຕິ ແຄ່ລູກນ້ອຍນະ ເອີຍ ໄດ້ບໍ່? ເບິ່ງດູ ນີ້ລູກ ໂດຍ ນີ້ຊົມພູນີ້ລູກ ຊົມພູມັນດິ ເອົານີ້ແດ່ ໂດຍ ໂອ້ ເກັ່ງໆ ແນ່ ເອົານີ້ແດ່ລູກ ຖົງຢາງໂຕນີ້ແດ່ ນີ້ໆໆ ນີ້ໆໆ ລູກ ໂອ້ ນີ້ ໂອ້ ຄັກໆໆ ມັນລະບາດນີ້ນະ ໄດ້ໄປນັ້ນລະ ນີ້ລູກ ໂຕນີ້ເດ້ ນີ້ໆ ລອງຕີນນີ້ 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 ນີ້ໆ ເອີ ເອົາມາໝົດ ໂດຍ ໂອ້ ເກັ່ງໆ ແລ້ວກໍນີ້ລູກ ນີ້ໆໆ ປ້ອງອັນນີ້ລູກ ນີ້ປ້ອງໂຕນີ້ເດ້ ລຸມນີ້ເດ້ ເອີ ແນ່ ຜູ້ດຳມັນກໍໄດ້ກິນເປັບຊີ ເອີ ເອົາ ໂຕນັ້ນແດ່ ເນີດແດ່ ເອີ ເຕົ້ານ້ອຍ ວ້າ ພຸ້ນ ໂຕນັ້ນແດ່ລູກ ພຸ້ນ ພຸ້ນຢູ່ນັ້ນເດ້ ຜູ້ໃດມັກມາຖິ້ມແບບນີ້ນະ ພຸ້ນ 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 ພຸ້ນນະ ເອົາມາໝົດລູກ ເທື່ອໜ້າລະບໍ່ໃຫ້ມັນມີ ບໍ່ໃຫ້ເຂົາຖິ້ມ ຜູ້ໃດຖິ້ມລະບໍ່ໃຫ້ເຂົາອັນເກັບເອົາ ແນ່ ຈອມກໍເອົາພີ້ເນາະ ເອີ ເອີ ແນ່ ໂອ້ຍ ໂດຍ ນີ້ຈອມບໍ່ເຈີທາງນີ້ເນາະ ລູກ ເອີ ເອົາເລີຍລູກ ນີ້ ຖືວ່າພີ່ນ້ອງ ຮູ້ຍາດກັນເລີຍດຽວນີ້ ຮູ້ຍາດອັນແບບນີ້ນີ້ແຫຼະ ເຮົາສອນແລ້ວກໍຮູ້ຈັກອັນ ເພິ່ນເອີ້ນຫຍັງເກາະ ຮູ້ຈັກຜົນງານເນາະ ຢາກມີຜົນງານ ເອີ ແນວນັ້ນແຫຼະພີ່ນ້ອງເອີຍ ນີ້ ໂອ້ ຜູ້ໃດເຫັນຢູ່ນີ້ນະ ຈອມນີ້ ໂອ້ ນີ້ ຍະ ແມ່ນຫຍັງລູກ ບໍ່ຮູ້ ໃສ ແມ່ນຫຍັງ ໂອ້ ຈິປອມ ໂອ້ ພໍ່ລູກບໍ່ຕ້ອງຂ້າ ບໍ່ ບໍ່ ວັນນີ້ພໍ່ລູກບໍ່ຕ້ອງອັນນັ້ນເດີ ເອົາໄວ້ເດີລູກ ມັນເປັນສັດທີ່ງາມກໍ ໂອ້ຍເນາະ ບໍ່ຂ້າເດີລູກເດີ ກະປອມ ນີ້ໆ ເອົາໂຕນັ້ນເດີ ນີ້ລູກນີ້ ອັນນີ້ເຈ້ຍນີ້ລູກ ເຈ້ຍນີ້ ເອົາ ເຕົ້ານ້ອຍເຫັນບໍ່ ເອົາ ຜູ້ໃດຊິເຫັນ ໂອ້ ເຕົ້ານ້ອຍເຫັນແລ້ວນີ້ ສົ່ງ ຖິ້ມ ສົ່ງຜູ້ໃດວະ? ຖິ້ມເລີຍ ມັນອ້ວຍລະ. ເກັບເລີຍ. ເອົາ ນີ້ ເອົາ ຊີເມັນ ໂອ້ ອ້າຍຍົກກໍເຫັນແລ້ວ ນີ້ ນີ້ ອັນນີ້ກໍແມ່ນ ໂດຍ ດຶງອອກເລີຍ ນີ້ ເນາະ ແລ້ວ ແລ້ວນະຕິກ ແລ້ວເບິ່ງອັນເປົານັ້ນໄປໃຫ້ແມ່ນົກໄວ້ ໄປມ້ຽນໄວ້ ເຮົາໄວ້ເກັບເທື່ອໜ້າ. ນີ້ລູກ ເກັບເດ້ ແມ່ເກັບເບິ່ງແມ່ລູກ ນີ້ ອັນ ພຸ້ນລູກ ພຸ້ນນະ ນະ ຕົວນັ້ນພຸ້ນນະ ແລ້ວກໍພຸ້ນ ໂອ້ ລູກມຸກ ລູກຈອມເກັ່ງໆ ໄປ ບາດນີ້ເຂົ້າໄປໃນພຸ້ນບາດນີ້ ໄປໃນພຸ້ນ ແລ້ວກໍໄປຖິ້ມບາດນີ້ ຄືຊິແລ້ວລະບາດນີ້ນະ. ປາໂທ້ ກິນບູດມັນຍັງວ່າໃສ່ນີ້ ກູບເລີຍພີ່ນ້ອງເອີຍ. ບູດເປົາ ບູດເປົາ ແນ່ ໂອ້ ນີ້ລູກ ອັນປອກນ້ຳດື່ມລູກ ນີ້ນະ ໂອ້ ອັນນັ້ນກົບຜູ້ໃດ? ກົບລູກໃດນີ້? ລູກເອົາມາກິນແມ່ ບໍ່ຖິ້ມແນວນັ້ນ ໄປເຖາະ ກົບ ນີ້ລູກ ໄປປົດເອົານັ້ນນະໄປ ປົດເອົາຢູ່ອັນກົກອັນ ໂອ້ ສາວຕິກປົດແລ້ວ ກຳລັງຊິບອກໃຫ້ປົດຢູ່. ໄປ ບາດນີ້ໄປຖິ້ມບາດນີ້ ມື້ນີ້ພໍສ່ຳນີ້ກ່ອນ ແລ້ວໄປອອກ ອີພໍ່ພາໄປອອກຕະຫຼາດບາດນີ້ເນາະ ພີ່ນ້ອງເອີຍ ຈັກ ຫາງນົກບໍ່ຫາແມ່ນເດີລູກເດີ. ໄປຖອກກ່ອນ ໄດ້ມື້ລະເລັກມື້ລະນ້ອຍເນາະ. ອັນນີ້ລະຢູ່ນຳແມ່ນົກເດີ ອັນນີ້ເດີ. ເອີຍ ມາ ແນ່ ກໍສະອາດສະອ້າງຂຶ້ນມາແລ້ວເດ້ພີ່ນ້ອງເອີຍ. ເຂົາເຈົ້າຢາກກິນຂະໜົມແລ້ວ ສອນເຂົາເຈົ້າອະນາໄມກ່ອນ. ໄປ ບາດນີ້ ໄປລູກໄປ. ໂອ້ ບໍ່ຕ້ອງເຮັດຈັ່ງນັ້ນ ອວຍລູກ. ໄປ ໂຫນໄປຖິ້ມ. ໂອ້ໂທ້ ອັນນີ້ລະ ມື້ອື່ນກ່ອນລູກ. ຄັນລູກຢາກກິນລະ ມື້ອື່ນຈຶ່ງອະນາໄມນີ້ໄປ. ມື້ນີ້ອະນາໄມສ່ຳນີ້ພໍລະ. ເຮັດມື້ລະເລັກມື້ລະນ້ອຍຈັ່ງຊີ້ແຫຼະ. ຄັນເຮັດອີພໍ່ກໍຊິ ໂດຍ ສາລີຫຼັບ. ບາດນີ້ອີພໍ່ຊິຊື້ເປັບຊີເປັນແພັກມາໄວ້ເລີຍເນາະ. ມື້ໃດຊິເຮັດວຽກລູກຢາກແລ້ວ ເຮົາບໍ່ຖ້າອອກໄປນອກແລ້ວ ໃຫ້ເຮັດວຽກແລ້ວ ອີພໍ່ກໍຈ່າຍໃຫ້ເລີຍເນາະ. ແມ່ນແຫຼະພີ່ນ້ອງ. ແທ້ຈິງເປັບຊີນີ້ກໍເອົາດຳນ້ອຍ ເອົາຂະໜົມມັນເອົາພີ່ນ້ອງເອີຍ. ເພາະເປັບຊີມັນແບບອີຫຍັງ ນ້ຳອັດລົມກິນຫຼາຍບໍ່ດີນະເນາະ. ປາດໂທ້ ບຸນຫຼອດນີ້ບໍ່ຍອມເລີຍພີ່ນ້ອງ ນຳມາລຳຫຼັງເສີຍ. ຮຽບຮ້ອຍ. ບາດນີ້ເອົາເປົາໄປໃຫ້ແມ່ນົກໄວ້ເດີ. ແກມບາດນີ້ ນີ້ພີ່ນ້ອງເອີຍ ແລ້ວເອົາເປົາໄປໃຫ້ແມ່ນົກເດີ. ນີ້ແຫຼະ ເທື່ອໜ້າພາກັນໃສ່ກະຕ່າຂີ້ເຫຍື້ອເຕັມແລ້ວກໍບໍ່ຢາກເກັບແລ້ວ ພາກັນມາຖິ້ມອັນນີ້ເດີລູກເດີ. ນີ້ ແລ້ວກໍຈູດພີ່ນ້ອງເອີຍເນາະ ຈູດໃຫ້ມັນ. ໂອ້ ສາວຕິກກໍສຸດຍອດ ສາວຕິກ. ເຮົາຖິ້ມໃກ້ຊິໄດ້ບໍ່ເໝັນເນາະ. ແລ້ວເຮົາກໍໄຟຈູດໃຫ້ມັນແຫ້ງກ່ອນ ໃຫ້ເຮົາໄຟຈູດເລີຍ. ໂຍນຖິ້ມເລີຍ. ໂອ້ ເກັ່ງໆ ພີ່ນ້ອງເນາະ. ຖືວ່າເປັນພາບທີ່ສຸດຍອດພີ່ນ້ອງ. ຮູ້ລະວິທີທາງສອນເຂົາເຈົ້ານະ. ຈະໃສ່ຂະໜົມ ໃສ່ຂອງກິນເລັກໆນ້ອຍໆ ພີ່ນ້ອງ ສອນໃຫ້ເຂົາເຈົ້າຮູ້ຈັກໜ້າທີ່ຮັບຜິດຊອບເນາະ. ແຕ່ວ່າບອກເຂົາເຈົ້າແລ້ວຕ້ອງເຮັດນຳເດ້ພີ່ນ້ອງ ບໍ່ຕ້ອງຕົວະເດ້. ຕົວະນີ້ເຂົາເຈົ້າບໍ່ເຮັດນຳເດ້. ໄປນີ້ກໍຊິໄດ້ພາກັນອອກຕະຫຼາດແທ້ນີ້ເນາະ ເອົາໄປຊື້ຂະໜົມອີ່ຫຍັງຕ່າງໃຫ້ເຂົາເຈົ້າ. ນີ້ພີ່ນ້ອງເອີຍ ຈັ່ງຊີ້ເດ້ ມັນຈຶ່ງໄດ້ຜົນ ບ້ານເຮົາຈຶ່ງຈະສະອາດ. ອັນນ້ອງເຂີຍໄປໃສລະ? ໄປຈຳນ້ຳພຸ້ນເດີ ໄປຈຳນ້ຳພຸ້ນ. ໂອ້ເນາະ ສາລີກະເປັນໄຂ້ພີ່ນ້ອງເອີຍ ພໍເອົາຢາໃຫ້ກິນລະເນາະ. ນ້ຳບໍ່ອອກເທື່ອນີ້. ໂອ້ ໄດ້ກຽມນັ້ນແຫຼະ ໄດ້ກຽມອັນນັ້ນ. ໂອ້ ນີ້ແມ່ລາມເພິ່ນອັນນີ້ພີ່ນ້ອງເອີຍ ກຽມເກັບອັນນີ້ເດີ. ເບິ່ງຢາ ບາດນີ້ພໍ່ລູກ ຖິ້ມຢູ່ກອງຂີ້ເຫຍື້ອ. ຢາ ບາດນີ້ພໍ່ລູກກຽມເສື້ອ ແລ້ວເຮົາໄປອາບນ້ຳ ອາບນ້ຳແລ້ວ ປ່ຽນເຄື່ອງງາມໆແລ້ວ ເຮົາຈຶ່ງໄປຊື້ອັນຫຍັງເກາະ ຊື້ຂະໜົມຢູ່ຕະຫຼາດ. ເພາະວ່າຄັນເຮົາໄປແບບນີ້ມັນອວຍ. ໄປກຽມເຄື່ອງ ອີ່ພໍ່ອາບນ້ຳໃຫ້ ໄປ. ໂດຍ ບໍ່ ເຮົາຂີ່ລົດແລ້ວໄປອາບພຸ້ນຢູ່ຂວນ ເພາະນ້ຳບໍ່ມີລົງມື້ນີ້. ເຮົາອາບນ້ຳຢູ່ຂວນແລ້ວ ເອີ ອາບຢູ່ຂວນແລ້ວ ເຮົາກະໄປຊື້ເຄື່ອງແລ້ວກະກັບມາ. ອີ່ພໍ່ກະຊິໄປອາບຄືກັນ ອີ່ພໍ່ກະກຽມເຄື່ອງຄືກັນ. ເອົາ ຖືວ່າແນວນັ້ນລະພີ່ນ້ອງ. ອັນນີ້ນ້ອງມ້ຽນໄວ້ເດີ ມ້ຽນໄວ້ ບັດມີກິດຈະກຳມີຫຍັງຕ່າງ ເຮົາກະອອກມາໃຊ້ຄືເກົ່າພີ່ນ້ອງເອີຍ. ເພາະວ່າມື້ນີ້ກະຖືວ່າທາງແມ່ລາມເພິ່ນກະອະນາໄມທາງນີ້ ຮອດແມ່ເຖົ້າແພດພີ່ນ້ອງເອີຍ. ມື້ອື່ນກະຊິໄປພຸ້ນ. ຈັ່ງຊັ້ນແຫຼະພີ່ນ້ອງເນາະ. ເພື່ອບໍ່ເປັນການໄປໃຊ້ຟຸມເຟືອຍນ້ຳມັນ ເຮົາກະຊິ ບ່າວບຸນນຳຈະຊື້ສະຕັອກໄວ້ຢູ່ໃນສາງນີ້. ເວລາເຂົາເຈົ້າຢາກກິນພີ່ນ້ອງ ໃຫ້ເຂົາເຈົ້າເຮັດ ແລ້ວກະໃຫ້ອອກມາຢາຍ. ໂດຍລູກ ໂອ້ ໄດ້ແລ້ວ ເກັ່ງໆ. ໂດຍ ແລ້ວກະຂຶ້ນທາງຫຼັງລົດເລີຍເດີ. ຜູ້ໃດກຽມໂສ້ງກັບເສື້ອແລ້ວ ແລ້ວຂຶ້ນທາງຫຼັງລົດເດີ. ເອົາຄູ່ແດ່ລູກ ເອົາຄູ່ໄປຊັກເຄື່ອງແດ່ເດີ. ພີ່ນ້ອງເນາະ. ໂດຍ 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 ເກັ່ງ. ໂດຍ ແລ້ວນີ້ ຄູ່ເຫຼືອງນັ້ນນີ້ລູກ ລູກໄປເອົາຄູ່ເຫຼືອງນີ້. ຈະໄປຮຽນໄປຊັກເຄື່ອງກັນອີກແລ້ວພີ່ນ້ອງເອີຍເນາະ. ຮຽນອາບແລ້ວກະຊັກເຄື່ອງກັນ. ໂດຍ ໂດຍ ເອົາ ໂດຍ ໂດຍ ສະໄດ ສະໄດ ເອົາເຄື່ອງ. ໂອ້ ບຸນຫຼອດກະຢາກໄປນຳເນີ. ເອີ ເອົາຜູ້ລະຄູ່ເດີ ມາ. ອັນນີ້ກະຕິກ ບໍ່ມີນ້ຳພີ່ນ້ອງເອີຍເນາະ. ເອົາ ອັນນີ້ຜູ້ໃດຊິເອົາອັນນີ້ນະ? ຢອງລູກ ເອີ ຢອງໄດ້ແລ້ວ. ຍັງອາຈອມລູກ ອັນນີ້ເດີ ເຮົາໄປຊັກເຄື່ອງຂອງໃຜຂອງມັນ ສອນ. ເຕົ້າໄດ້ລະບໍ່ ນ້ອງເຕົ້າ? ເອີ ຈັກລູກເລືອກເອົາ ບໍ່ເປັນຫຍັງດອກ ບໍ່ຟ້າວດອກລູກ. ຕິກ ຕິກ ນ້ອງກະບໍ່ໄປອາບນ້ຳນຳກັນເດີ. ອາບນ້ຳແລ້ວເຮົາກະອອກຕະຫຼາດເລີຍເນາະ. ເອີ ເອົາບຸນຫຼອດເດ້. ເອີ ພີ່ນ້ອງ ບ່າວບຸນນຳກະຈະໄດ້ກຽມເຄື່ອງໄປອາບນ້ຳຄືກັນ. ພຸ້ນ ໂອ້ ພຸ້ນ ພຸ້ນ ມາ ອີ່ພໍ່ຊິອຸ້ມໃຫ້ມາ. ບຸນຫຼອດຢາກຂຶ້ນພີ່ນ້ອງເອີຍ. ມາ ອີ່ພໍ່ອຸ້ມໃຫ້ ມາ. ພໍ່ ໂດຍ ບຸນຫຼອດຢູ່ຂ້າງຫຼັງ. ເອົາ ອຸ້ມ ອຸ້ມ ອີຕິກກະຢູ່ຂ້າງຫຼັງ. ໂດຍ ເອີ ຢູ່ຂ້າງຫຼັງແຫຼະ. ພໍ່ລູກ ພໍ່ເບິ່ງບຸນຫຼອດ. ໂດຍ ເອີ ຢ່າຕົກເດີ ເຈົ້າ ກອດອັນນ້ອງດີໆເດີ. ບຸນຫຼອດນີ້ຕິດນຳແລ້ວພີ່ນ້ອງເອີຍ. ຕາຍໃຈລະ ໄປໃສກະໄປນຳໄດ້. ເອີ ໂອ້ ນຸ່ງສິ້ນນັກຮຽນເນີ. ກໍ ບໍ່ແມ່ນເຂົາຍັງຮຽນ ໄປໄຖອອກ. ເອີ ໄປໄຖ. ເອີ ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ເອົາໄປ ໂອ້ ຢ່າເຂົາລັກ. ໂດຍ ເອີ ໂອເຄ ເອົາຂອງຜູ້ລະອັນເລີຍ. ໂອ້ ບັດນັ້ນຊິຊື້ອັນກະຕ່າຂີ້ເຫຍື້ອ ອັນກະຕ່າອັນສະບູໃຫ້ຜູ້ລະອັນ ຜູ້ລະອັນກ່ອນເນາະ ຂອງໃຜຂອງມັນເນາະ. ໂດຍ ເອີ ອີ່ພໍ່ກະຊິເອົາໄປ ແຊມພູນະ ຫຼືວ່າມີບໍ່? ມີກະເອົາໄປເລີຍ. ມີບໍ່ແຊມພູ? ບໍ່ມີ. ເອີ ອີ່ພໍ່ເອົາໄປເອົາ. ໂດຍ ນັ້ນໆ ພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ.